ງ ຕື່ນ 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 ຕື່ນ. ແພງ ຮອດໂມງແລ້ວ ໄປຮຽນນຳຂ້ອຍບໍ່? ເອີ ເຊົ້າໂພດ ໄປກ່ອນ ມື້ໜຶ່ງຄ່ອຍໆຕາມມາ. ຊັ້ນຂ້ອຍໄປກ່ອນເດີ. ເອີ. ອ້າວ ຮອດໂມງແລ້ວນະ ຊິໄປຮຽນຫຼືຊິໄປເຕະບານເນາະ? ອໍ ຮຽນຫຼາຍມື້ຄ້ານແລ້ວ ໄປເຕະບານດີກວ່າ. ໂອ້ ສ່ຽວນີ້ຕູ້ອິນຄືບໍ່ອັດຊັ້ນ. ແພງ ແພງ ຢູ່ເຮືອນບໍ່? ມີຫຍັງ? ແພງ ມີໄປຕີໄກ່ນຳກູໄປ. ໄປກໍໄປ ແລ້ວຂ້ອຍມີໄກ່ອະ. ໄປຕີຫົກໄປກໍໄດ້. ໄປຊັ້ນນະ. ໂອ້ ສ່ຽວນີ້ ພັດລົມກໍເປີດຢູ່. ປາດໂທ້ ຄອມກໍເປີດຢູ່ອີກ. ວ້າ ນ້ຳກໍເປີດຢູ່. ໂອ້ຍ ຮ້ອນແທ້ເນາະ. ເສົາອາທິດນີ້ບໍ່ກັບບ້ານນະ? ກັບກໍກັບລະຫວາ. ຄັນກັບແລ້ວກຽມເຄື່ອງ ມື້ໜຶ່ງກັບ. ແພງ ຄືວ່າເຈົ້າອອກໄປ ເຈົ້າບໍ່ມາປິດໄຟແດ່? ໂອ້ຍ ໜ້ອຍດຽວໜຶ່ງນະ ບໍ່ເປັນຫຍັງດອກ. ເຈົ້າຮູ້ວ່າເສຍຄ່າໄຟຫຼາຍໃດ໋. ໂອ້ຍ ບໍ່ຕ້ອງເວົ້າຫຼາຍ ຄ້ານຟັງ. ໂອ້ ເຕືອນແລ້ວເດີ ບໍ່ຟັງເດີ. ແພງ ແລ້ວລະບໍ່? ຄັນແລ້ວລະໄປເລີຍ. ດຽວເຂົ້າຫ້ອງນ້ຳກ່ອນ. ຢູ່ນອກຂ້າງ ນອກຂ້າງເລີຍ. ອ້າວ ຍັງບໍ່ອອກມານຳນະ? ໂອ້ ເຮີ້ຍ. ໂອ້ຍ ແພງ ແພງເອີຍ ກັບບ້ານໄດ້ສອງມື້ນີ້ແລ້ວ ນ້ຳຍັງເປີດຢູ່ ບໍ່ໄດ້. ແພງ ຄືມື້ນັ້ນເຮົາກັບບ້ານ ເຈົ້າເປີດນ້ຳໄວ້ນະ? ບໍ່ຈື່ນະ ຄືມື້ນັ້ນຂ້ອຍປິດລະ. ເຈົ້ານີ້ເຮັດແບບນີ້ທຸກເທື່ອບໍ່ໄດ້. ເກັບຄ່າໄຟເດ້. ເທົ່າໃດກໍ? 62 ພັນ. ເທົ່າໃດນະ? 62 ພັນ. 62 ພັນ. ຄືວ່າເດືອນນີ້ຖືກຫຼາຍແທ້ວະ? ເດືອນນີ້ເຈົ້າໃຊ້ໄຟຟ້າຫຼາຍຄັບ. ອະທິບາຍໃຫ້ຟັງໜ່ອຍດູ. ເຈົ້າ ຕົວເລກກົງເຕີຄັ້ງນີ້ລົບໃຫ້ຕົວເລກກົງເຕີຄັ້ງກ່ອນ ເຮົາຈະໄດ້ຕົວເລກພະລັງງານທີ່ເຈົ້າໃຊ້ໃນເດືອນທັງໝົດເນາະ. ເຈົ້າໃຊ້ໄຟຟ້າໃນ 0 ຫາ 25 ກິໂລວັດ ເຈົ້າຄິດໄລ່ເປັນ 341 ກີບ ແລ້ວເອົາ 341 ກີບຕົວນີ້ຄູນໃຫ້ 25 ຈະໄດ້ເງິນທີ່ຄ່າໃຊ້ໄຟຟ້າເປັນ 8,525 ກີບ ແລ້ວເຈົ້າໃຊ້ໄຟໃນຫວ່າງ 26 ກິໂລວັດຂຶ້ນເມືອ ແລ້ວຈະເປັນ 405 ກີບເນາະ. ແລ້ວເຈົ້າເອົາຈຳນວນເງິນຕົວນີ້ມາບວກເຂົ້າກັນ ແລ້ວຈະຖືກເປັນຢູ່ 62 ພັນ ແມ່ນຄ່າໄຟຕົວທີ່ເຈົ້າໃຊ້ໃນເດືອນນີ້ເນາະ. ຄັບ ມານີ້ຢູ່. ຄືວ່າເດືອນນີ້ຄ່ານ້ຳຄ່າໄຟແພງແທ້ວະ? ຄ່ານ້ຳຖືກ 61 ຄ່າໄຟລາວຖືກ ເດືອນແລ້ວນີ້ຫາ 32 ໜຶ່ງ ເດືອນນີ້ລາວ 62 ແມ່. ນີ້ ຂ້ອຍເວົ້າໃຫ້ເຈົ້າແລ້ວເຈົ້າບໍ່ຟັງເດ້. ຂໍໂທດເດີ ທີ່ຜ່ານມາຂ້ອຍບໍ່ເຄີຍຟັງເຈົ້າ. ຕໍ່ໄປນີ້ເຮົາຈະປະຢັດຊ່ວຍກັນ ແລະ ຂ້ອຍຈະຟັງເຈົ້າ. ບໍ່ເປັນຫຍັງ ຄັນວ່າເຈົ້າສຳນຶກໄດ້ແລ້ວເຂົ້າໃຈມັນກໍດີແລ້ວ. ດຽວໆ ເບິ່ງໄຟກັບນ້ຳກ່ອນ.